ມື້ນີ້ພວກເຮົາມາວັດດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດນະເຈົ້າເນາະ. ເຈົ້າ ກາບນະມັດສະການຫຼວງປູ່ເຈົ້າ. ຈະເລີນພອນ. ໂດຍ ມື້ນີ້ພວກເຮົາກໍໄດ້ມີໂອກາດລົງມາຢ້ຽມຢາມ ເພາະວ່າໄດ້ຍິນຂ່າວວ່າຫຼວງປູ່ນີ້ຮັບປະທານສຸດຍອດສະໝຸນໄພເຈເຮີບຢູ່ເນາະ. ແມ່ນ. ເຈົ້າ ກໍເລີຍມາຢ້ຽມຢາມວ່າ ມາສອບຖາມ ໂດຍ ຫຼວງປູ່ ອາການຫຼວງປູ່ປັດຈຸບັນນີ້ ແລ້ວກໍກ່ອນຊິໄດ້ມາຮັບປະທານສຸດຍອດສະໝຸນໄພເຈເຮີບນະເຈົ້າ ຢາກໃຫ້ຫຼວງປູ່ເລົ່າໃຫ້ພວກຂ້ານ້ອຍໄດ້ຟັງແດ່. ມາໄດ້ຍິນທາງວິທະຍຸເພິ່ນຂ່າວວ່າມີເຈເຮີບຊິມາ ເປັນຍອດສະໝຸນໄພ ກັບປູ່ນີ້ແຫຼະເປັນຜູ້ໂທຖາມອັນທາງບໍລິສັດເພິ່ນກ່ອນ 96279944 ເພິ່ນຈື່ໝົດແລ້ວ ເພິ່ນຈື່ໝົດແລ້ວ. ໂທຖາມນຳພໍ່ນັ້ນ ລາວວ່າ ໂອ້ ເນາະ ປູ່ນີ້ໂທມາດຸເນາະ ເຮົາກໍຢາກມາລອງເບິ່ງວ່າຊັ້ນ ເພາະວ່າມັນຖືກກັນກັບອັນພະຍາດຂອງປູ່ວ່າຊັ້ນ. ວ່າເຂົ້າມາແລ້ວກະໄປຊື້ນຳເພິ່ນກ່ອນໂລດໄດ໋ຫັ້ນນະ ແຕ່ຂ້າວໄດ້ຂອງ ທັງຂອງແຖມ ໄດ້ຖັງນ້ຳກ້ອນຫັ້ນນະແຖມ ກໍໄປຊື້ໂລດ ຊື້ມາກິນລອງໆເບິ່ງລະ ເລີ່ມຕົ້ນກິນ ເພິ່ນໃຫ້ກິນມື້ລະສອງເມັດ ເຊົ້າສອງ ແລງສອງ ກໍກິນຫັ້ນຈົນໝົດສົບເຄິ່ງເດ້. ຫຼັງຈາກໝົດສົບໜຶ່ງແລ້ວກໍລອງໆ ປະ ຄືແຂງແຮງແດ່ວ່າຊັ້ນ ສຸຂະພາບກໍໄດ້ ກໍຂໍອະນຸຍາດເຈັບນຳຫົວເຂົ່ານຳອັນນີ້ຄັບ ນຳແຂນນຳອັນນີ້ຄັບ ຄືວ່າປາກົດວ່າຫຼຸດຜ່ອນລົງໄດ໋ ກໍຊື້ມາກິນຕື່ມລະ ໝົດລະຊື້ ໝົດລະຊື້ລະ ຈົນໝົດເຄິ່ງ ສົບເຄິ່ງ ກິນມື້ລະສີ່ກ້ອນຫັ້ນນະ ມື້ລະສີ່ເມັດ. ໂດຍ. ຕໍ່ມາແລ້ວປະ ມັນອັນນັ້ນລະ ແລ້ວກິນມື້ລະສອງເມັດຊະ ເຊົ້າສອງ ແລງສອງຊະ ກະໂທກະຖາມທາງເພິ່ນລະ ເພິ່ນວ່າກະໄດ້ ບໍ່ເປັນຫຍັງ ແລ້ວກິນກັບອັນສະໝຸນໄພແນວອື່ນບໍ່ມີພິດບໍ່ ບໍ່ມີຜົນຂ້າງຄຽງ ບໍ່ມີຜົນອັນນັ້ນບໍ່ ກິນໄດ້. ສະໝຸນໄພນີ້ກະມັນເຮັດໃຫ້ເຮົາມີສຸຂະພາບແຂງແຮງ. ປັດຈຸບັນນີ້ປູ່ກິນໝົດຈັກກັບແລ້ວ? ໝົດສາມແລ້ວ ຍັງແຜງດຽວນີ້ ໂອ້ ຕົວທີສາມນີ້ ແຜງ ກິນຫຼາຍໄດ໋ ກິນບໍ່ໄດ້ຂາດເດ້. ກິນແລ້ວກະ ແມ່ນ ທຳວັດປົກກະຕິເນາະປູ່. ດີເດ້ ຕັ້ງຊົງກະຢູ່ ພໍຢູ່ໄດ້ນະ ບໍ່ຂຶ້ນບໍ່ລົງ. ແລ້ວກະຊື້ເມືອໃຫ້ນ້ອງສາວສອງສົບ ເຫັນວ່າເຈົ້າຂອງເອງກິນມັນໄຄແດ່ນະ ລາວມັນເປັນຫຍັງແຫຼະ ເປັນຄົນອ້ວນແດ່ ຄົນເຈັບກະດູກເຈັບກະດ້ຽວ ແລ້ວກະເປັນໝາກຄະລັງນີ້ນະ ມັນບໍ່ຖືກກັນກັບຜູ້ເພິ່ນໂຄສະນານະ ເລີຍຊື້ຝາກເມືອໃຫ້ສອງສົບ ກິນກະຍັງບໍ່ທັນໝົດດອກ ຍັງອັນໜຶ່ງວ່າຊັ້ນ ຄັນມີຄົນເມືອກໍຊິໄດ້ຊື້ເມືອໃຫ້ນ້ອງອີກ. ເພິ່ນກິນແລ້ວເພິ່ນກໍຖືກ ຖືກແຫຼະ ເບົາວ່າຊັ້ນ ເບົາຕົນເບົາໂຕ ຍ່າງໄປຍ່າງມາກໍໄດ້. ຊິວ່າ ຄັນວ່ານັ້ນກໍຊິຊື້ໄປໃຫ້ເພິ່ນອີກ ຄັນມີຄົນຂຶ້ນເມືອຫັ້ນນະ. ແຕ່ຕົວເອງນີ້ວ່າບໍ່ໄດ້ຂາດແຫຼະ ກິນມື້ສອງກ້ອນ ເຊົ້າກ້ອນໜຶ່ງ ແລງກ້ອນໜຶ່ງ ກິນຫຼາຍກໍບໍ່ຜິດຫຍັງຕິ ສຸຂະພາບບໍ່ມີ ບໍ່ມີຜົນຂ້າງຄຽງຫຍັງ ກໍເພາະວ່າໂຕນີ້ເປັນອາຫານເສີມ ຢ້ານມັນໄປແພ້ແນວອື່ນຫັ້ນນະ. ແຕ່ວ່າໂຕນີ້ມັນໃຊ້ໄລຍະເວລາໃນການ ກໍເຫັນວ່າເພິ່ນເວົ້າແນວນັ້ນ ກໍໂທໄປຖາມເພິ່ນຢູ່ ບໍລິສັດເພິ່ນກໍໄດ້ ບໍ່ເປັນຫຍັງບໍ່ ບໍ່ຜິດແນວອື່ນບໍ່ ບໍ່ ແລ້ວກໍມື້ວານມື້ກ່ອນນີ້ແຫຼະ ປູ່ກໍລົງໄປກວດເບິ່ງຢູ່ນຳຄລີນິກຢູ່ແກ້ງກອກ ຢູ່ນຳດັອກເຕີແວວ ກວດເບິ່ງສຸຂະພາບ ດີເນາະ ໂອ້ ສຸຂະພາບບໍ່ເປັນຫຍັງເນາະ. ມາບາດນີ້ ສຸດທ້າຍແລ້ວລູກຫຼານກໍຊິໄດ້ກາບລາ ແລ້ວກໍຊິໄດ້ຖວາຍຫຼວງປູ່ກັບໜຶ່ງ ເພາະວ່າຢາກໃຫ້ປູ່ສັນອັນຕໍ່ເນື່ອງ ບໍ່ຢາກໃຫ້ຂາດ ຢາກໃຫ້ຊ່ວງໃຫ້ເຊົາ ໃຫ້ເປັນ ໃຫ້ລູກໃຫ້ຫຼານນີ້ເຈົ້າ. ພອນເນາະ.